ຂີ່ຍາມຝົນນີ້ຊິເປື້ອນ. ນີ້ທາງເຂົ້າໜອງພົງເນາະ ມື້ນີ້ຝົນຕົກແຮງ ນ້ຳກໍຖ້ວມຫຼາຍ ໄຮ່ນາຕາກ້າກໍເຕັມແຕ່ນ້ຳ ທາງເຂົ້າກໍເປື້ອນ. ແຕ່ຄັນທຽບໃສ່ທາງບ້ານອື່ນຂອງເມືອງຫາດຊາຍຟອງ ຖືວ່າໜອງພົງກໍເປັນທາງຊອຍ ທີ່ເປັນທາງດິນແດງ ກໍຖືວ່າອ່າວໄຂ່ກວ່າໝູ່ເນາະ ທຽບໃສ່ບ້ານອື່ນທີ່ວ່າເປັນທາງແດງຄືກັນ. ແຕ່ກໍຈະມີບາງບ່ອນທີ່ຍັງເປັນຂຸມເປັນບໍ່ຢູ່. ສະພາບແວດລ້ອມຂ້າງໆ ກໍຄືຈະເປັນປ່າເນາະ ເປັນປ່າ ທາງເຂົ້າເປັນປ່າ ແລ້ວກໍເປັນຮົ້ວສວນຂອງປະຊາຊົນ ມີເຫັນງົວເຫັນຄວາຍ ມີສວນລ້ຽງງົວ ກໍຈະມີສວນປູກພືດຕ່າງໆ. ຈະເຫັນປະຊາຊົນຕັດຫຍ້າໃຫ້ງົວເນາະ ອ້ອມຂ້າງຈະເປັນສວນຂອງ ສວນລ້ຽງສັດ ສວນທີ່ປູກພືດ. ນີ້ບາງບ່ອນຈະເປັນທົ່ງນາເນາະ ທົ່ງນາກໍເລີ່ມໃຫຍ່ແລ້ວ ເດືອນນີ້ແມ່ນເດືອນ 7 ແລ້ວເດ້ ເດືອນ 7 ນີ້ເຂົ້ານາກໍເລີ່ມໃຫຍ່ແລ້ວນະ ເຂົ້ານາໃຫຍ່ງາມ. ເພາະວ່າຖືວ່າບ້ານໜອງພົງ ບ້ານເຮົານີ້ເປັນບ້ານທີ່ວ່າຄ່ອນຂ້າງໃຫຍ່ ແລ້ວກໍທຳການຜະລິດເຂົ້າ ປູກຝັງລ້ຽງສັດນີ້ຖືວ່າຫຼາຍ ສ່ວນຫຼາຍຈະເປັນທີ່ການເນັ້ນທີ່ປູກເຂົ້າເປັນຫຼັກ. ອາຊີບຫຼັກຂອງປະຊາຊົນຂອງບ້ານໜອງພົງເຮົາແມ່ນປູກເຂົ້າເປັນຫຼັກ ແລ້ວກໍລ້ຽງງົວ ລ້ຽງຄວາຍ ມີແບ້ນະ ເພາະວ່າໜອງພົງເຮົາສາມາດມີຄອງນ້ຳ ແລ້ວກໍເຮັດນາໄດ້ສອງລະດູເນາະ ຄືນາແຊງກັບນາປີ. ເຊິ່ງວ່າຊ່ວງນີ້ເນາະ ແມ່ນຊ່ວງຂອງນາປີເນາະ ທີ່ເລີ່ມທຳການຜະລິດແຕ່ເດືອນ 6 ມາເນາະ ມາໄດ້ເດືອນ 6 ເດືອນ 7 ແລ້ວນີ້. ສະພາບທາງຕົວນີ້ເລີ່ມຍາກໆແລ້ວເນາະ ໃກ້ຊິຮອດເຂົ້າບ້ານລະ. ເຮົາກໍຈະເຫັນປະຊາຊົນລ້ຽງງົວ ງົວຕາມແຄມທາງ ເພາະວ່າຫຍ້າອຶດເນາະ ເພາະວ່າຝົນຕົກແລະນ້ຳຖ້ວມສວນ ບ່ອນລ້ຽງສັດກໍຈະລຳບາກແດ່. ແຕ່ທົ່ງນານີ້ຖືວ່າເປັນເຂົ້າໃຫຍ່ແລ້ວເນາະ ຂຽວງາມລະ. ທາງນີ້ ໂອ້ ອັນຕະລາຍຫຼາຍ. ນີ້ຖືວ່າເປັນຫຼຸມເປັນບໍ່ໜັກເລີຍນະ ປະຊາຊົນກໍຖືວ່າໄປມາລຳບາກເນາະ. ແຕ່ວ່າຊ່ວງນີ້ແມ່ນຊ່ວງທີ່ວ່າໜ້າຝົນເນາະ ຫຼາຍໆບ້ານກະທາງກໍຈະຍາກຄືກັນ. ຊັ້ນກະພະຍາຍາມບຸກບືນໄປນຳກັນເນາະ ທາງກະຄືເຮົາຮູ້ຫັ້ນແຫຼະ ແຕ່ໃດມາກະຍາກມາແລ້ວ. ພື້ນຖານສະພາບໂດຍລວມກໍຄືເປັນປ່າເນາະ ເປັນປ່າແລ້ວກໍສວນ ສອງຂ້າງທາງກໍຈະເປັນສວນລ້ຽງສັດເນາະ ມີສັດ ແລ້ວກໍມີ